ຄຸ້ມບໍ່ເອົາຄຳແທ່ງໄປຝາກກັບທະນາຄານ? ໃນຄລິບນີ້ເຮົາຈະມາທົດລອງປຽບທຽບລະຫວ່າງໃຫ້ເຫັນການທີ່ເອົາຄຳແທ່ງໄປຝາກໃນທະນາຄານ ວ່າຈະມີຄວາມຄຸ້ມຄ່າສ່ຳໃດ ແລະ ບໍ່ຄຸ້ມຄ່າສ່ຳໃດ, ລວມທັງພາໄປເຫັນຕົວຈິງການຖອນຄຳອອກຈາກແອັບ ເພື່ອໄປເຂົ້າທະນາຄານ ແລະ ມາສະຫຼຸບທ້າຍຄລິບນຳກັນວ່າຈະຄຸ້ມຄ່າຫຼືບໍ່. ເຮົາມາລົງມືເຮັດໄປພ້ອມກັນເລີຍ. ກ່ອນອື່ນໝົດຕ້ອງເຂົ້າໄປແອັບຄຳເພື່ອຖອນຄຳອອກມາເປັນຄຳແທ່ງ. ເຮົາຕ້ອງມາກວດເຊັກເບິ່ງວ່າເຮົາມີຄຳແທ່ງເທົ່າໃດ ແລະ ສາມາດຖອນອອກໄດ້ເທົ່າໃດ. ເຂົ້າໄປທີ່ການຖອນຄຳເພື່ອຖອນຄຳ. ກົດເລືອກສາຂາທີ່ສະດວກ. ໃນທີ່ນີ້ເຮົາເລືອກຮ້ານຄຳພູວົງ ສາຂາຕະຫຼາດເຊົ້າ. ສຳລັບຫ້ອງທີ 2 ເລືອກນ້ຳໜັກຕ້ອງການຖອນ. ສຳລັບຫ້ອງທີ 3 ກໍຄືການປ້ອນນ້ຳໜັກທີ່ເຮົາຕ້ອງການໃນການຖອນ. ແຕ່ການຖອນນັ້ນເພິ່ນຈະປ້ອນໃຫ້ຕາມນ້ຳໜັກຕໍ່ບາດ. ບາງຄົນກໍຈະເຂົ້າໃຈແລ້ວວ່າບາດໜຶ່ງມີຈັກກຣາມ. ບາດໜຶ່ງນັ້ນມີ 15 ກຣາມ. ກົດຂັ້ນຕອນຕໍ່ໄປ. ໃນໂຕນີ້ເຮົາຕ້ອງໄດ້ອັບໂຫຼດຮູບ. ໃນທີ່ນີ້ເຮົາຕ້ອງອັບຮູບບັດປະຈຳໂຕ ແລະ ຮູບທີ່ຖ່າຍຮ່ວມກັບບັດປະຈຳໂຕ. ຖ້າບໍ່ອັບແມ່ນລະບົບບໍ່ອະນຸມັດ. ຫຼັງຈາກເຮົາອັບຂຶ້ນແລ້ວ ເຮົາກໍໄປຂໍການອະນຸມັດຈາກພະນັກງານ. ໃສ່ລະຫັດຜ່ານຫົກຕົວເລກ. ເພື່ອບໍ່ໃຫ້ຖ້າດົນ ໃຫ້ແນະນຳໄປຫາພະນັກງານຢູ່ຮ້ານເລີຍ. ຖ້າຫາກປ່ອຍລໍຖ້າການອະນຸມັດແມ່ນດົນຫຼາຍອີ່ຫຼີ, ບໍ່ຖ້າດີກວ່າ, ແນະນຳວ່າເຮັດວິທີນີ້. ໄດ້ມາແລ້ວຄຳແທ່ງ, ຄຳ 5 ບາດແມ່ນ 75 ກຣາມ, 1 ບາດແມ່ນ 15 ກຣາມ. ສຳລັບທ່ານໃດທີ່ຖອນຄຳເຄິ່ງບາດແມ່ນຈະເສຍຄ່າແພັກເກດແມ່ນ 120,000. ຖືວ່າສຳເລັດສຳລັບການວິທີຖອນຄຳອອກຈາກລະບົບ. ຕໍ່ໄປພວກເຮົາຈະໄປທະນາຄານຄຳ. ທະນາຄານຄຳແມ່ນຫຍັງ? ທະນາຄານຄຳແມ່ນສະຖາບັນການເງິນປະເພດໜຶ່ງທີ່ຈັດຕັ້ງຂຶ້ນມາເພື່ອເປັນການສຳຮອງຄຳ ໂດຍມີຈຸດປະສົງເຊັ່ນ ບັນຊີຝາກຄຳ, ສິນເຊື່ອ ແລະ ເງິນກູ້, ລວມໄປເຖິງການເກັບຮັກສາຄຳ ແລະ ການຢັ້ງຢືນຮັບຮອງມາດຕະຖານຄຸນນະພາບລະດັບສາກົນ LBMA. ມາຮອດແລ້ວທະນາຄານຄຳ, ເຂົ້າໄປໄດ້ເລີຍ. ນີ້ແມ່ນຈຸດດີຂອງການຝາກທະນາຄານຄຳ. ເຮົາມາຮູ້ຈັກຂໍ້ດ້ອຍຂອງການເອົາຄຳແທ່ງໄປຝາກນຳກັນ. ກ່ອນອື່ນໝົດເລີຍ, ເຈົ້າຈະຖືກຄ່າຊາດໃນຄ່າຫຼອມ 10,000 ກີບຕໍ່ 1 ກຣາມ. ສອງ, ຄຳທີ່ເຈົ້າເອົາໄປ 99.99% ເວລາລະເຈົ້າໄປຫຼອມແລ້ວ, ເຈົ້າຈະບໍ່ໄດ້ 99.99%. ບໍ່ຮູ້ສາເຫດຄືກັນວ່າເປັນຫຍັງຄືກັນຈຶ່ງບໍ່ໄດ້ 99.99%. ສາມ, ລາຄາຄຳໃນທະນາຄານຖືກກວ່າລາຄາຄຳຢູ່ຮ້ານຄຳ. ອັນທີສີ່, ທະນາຄານຄຳຍັງບໍ່ມີແອັບໄວ້ຕິດຕາມຄຳທາງອອນລາຍໄດ້ເທື່ອ. ອີງຕາມຄວາມຄິດເຫັນສ່ວນຕົວ, ເອົາຄຳແທ່ງໄປຝາກກັບໄວ້ກັບທະນາຄານຄຳໃນຕອນນີ້ ແມ່ນຍັງບໍ່ຄຸ້ມຄ່າພຽງພໍເທື່ອ. ຖ້າຫາກບວກລົບຄູນຫານຈາກເປີເຊັນທີ່ 2% ອັດຕາດອກເບ້ຍປະຈຳປີໄດ້ແລ້ວ, ຈະຍັງເຫຼືອຢູ່ປະມານ 1%. ທັງນັ້ນທັງນີ້ກໍຂຶ້ນກັບການຄິດໄລ່ຂອງທະນາຄານ ແລະ ມາດຖານຂອງນ້ຳໜັກຄຳເຮົາ. ຄລິບວິດີໂອນີ້ສ້າງຂຶ້ນມາເພື່ອເປັນການໃຫ້ຂໍ້ມູນແກ່ຜູ້ລົງທຶນ, ບໍ່ໄດ້ມີເຈດຕະນາໃດໆທັງສິ້ນຕໍ່ທັງທະນາຄານ ແລະ ກໍຂອງຮ້ານຄຳ. ທຸກການລົງທຶນເຮົາຕ້ອງສຶກສາຂໍ້ມູນໃຫ້ມັນລະອຽດ ແລະ ຊັດເຈນ ແລະ ເຂົ້າໃຈຈະແຈ້ງກ່ອນການລົງທຶນ, ເພາະວ່າການລົງທຶນແມ່ນການສະແຫວງຫາກຳໄລທີ່ເພີ່ມຂຶ້ນ. ຂອບໃຈຫຼາຍໆສຳລັບການຕິດຕາມຮັບຟັງ.